ດີແລ້ວເຮົານີ້. ງາມບໍ່ນີ້? ງາມ. ໂອ້ ໃສ່ນີ້ງາມເດ້ເຈົ້ານີ້ເນາະ. ງາມ. ບໍ່ໄດ້ ບໍ່ໄດ້ອີ່ມຊຸມື້. ມື້ເຮົາໄຫ້ຕະຫຼອດ. ໄຫ້ຕະຫຼອດ. ຄິດຮອດລູກ. ເປັນຈັ່ງໃດຄືວ່າ ຄິດເຂົ້າມາບໍ່ມີ. ມີເຂົ້າກິນ ແຍ່ງກັນລະບາດນີ້ ມາກ່ອງດຽວໜຶ່ງ. ດຽວ ຢ່າປາກ ຢ່າປາກ ຢຸດກ່ອນເດີ. ອາຍຈະບາດ. ເຮັດຈັ່ງໃດຊະພີ່ນ້ອງ ຂໍໂທດຂໍອະໄພຫຼາຍໆ. ເອົາ ເອົາ ຈັບດີໆ ເອົາ ດູດ ມັນກໍແຍ່ງ ດຽວໆ ແປັບໜຶ່ງລູກ. ເນາະ ອຶດເຂົ້າ ອາຍເອີຍ. ເອົາມາ ມາໃຫ້ນ້ອງດູດກ່ອນ. ເອົາ ມາພີ້ກ່ອນ. ເອົາເນາະ ພີ່ນ້ອງເນາະ ຖືວ່າເຮົາກະໄດ້ເວົ້າໄດ້ກ່າວເຖິງໄດ້ວ່າຊິມາເບິ່ງອີກຄອບຄົວໜຶ່ງເນາະ. ຄອບຄົວນີ້ກະກ່ອນໜ້າຄືວ່າທາງບໍ່ດີເຄີຍຖ່າຍຄລິບທາງລູກລາວບໍ່? ບໍ່ ລາວໄປຂາຍໜໍ່ໄມ້. ຜູ້ຍິງບໍ່? ໂດຍ. ອໍ ເປັນແມ່ຕູ້ບໍ່? ບໍ່ ເປັນໄວລຸ້ນນີ້ແຫຼະ. ແຕ່ວ່າລາວລູກຫຼາຍເນາະ. ໂດຍ. ໜຶ່ງມາກະຫາຢູ່ຫາກິນວ່າຖືວ່າລຳບາກໜັກເຕີບແຫຼະ ຕາມທີ່ທາງອາເຈືອງແນະນຳມາ ພີ່ນ້ອງເອີຍເນາະ. ມື້ນີ້ກໍເລີຍຈະມາເບິ່ງນຳກັນເນາະ. ບໍ່ຊຽງກໍມີອັນນີ້ແຫຼະ ພີ່ນ້ອງ ເສື້ອຜ້າໜ້າແພ. ລູກລາວກໍເຕັມທີ່ກໍປະມານ 6-7 ປີບໍ່ ເຈົ້າວ່ານະ? ໂດຍ. ກໍຊິໃສ່ໄລ່ອີກດອກຊະ ພີ່ນ້ອງເນາະ. ເອົາ ພີ່ນ້ອງເນາະ ກໍເບິ່ງນຳກັນເນາະ. ເອົາ ສະບາຍດີທາງພີ່ນ້ອງກ່ອນເນາະ. ສະບາຍດີ. ເອົາ ຈັບເຂົ້າຫາໃຫ້ແປັບໜຶ່ງ. ເນາະ ມັນກ້ວຍນີ້ມັນຍັງສາເຈືອງອັນນີ້ນະ. ໜໍ່ລະ. ໜໍ່ບໍ່ນີ້ນະ? ໂດຍ. ອັນເຂົາເຈົ້າຊິເອົາໄປປູກບໍ່ນີ້ນະ? ໂດຍ. ອໍ ໂທ້ ພີ່ນ້ອງເອີຍເນາະ ແບບນີ້ບໍ່ຈະປູກແຕ່ເກົ່າກະ? ແມ່ນ ແບບນີ້ແຫຼະ. ເບິ່ງພີ່ນ້ອງ ເປັນແຜງເບິດເລີຍນີ້ເນາະ. ກ້ວຍອັນຫຍັງເກາະ ກ້ວຍນ້ຳວ້າເຮົານີ້ບໍ່? ໂດຍ. ອັນນີ້ກໍຊື້ໄດ້ນີ້ເນາະ. ຈັກແຫຼະ ບາງເທື່ອເຂົາເອົາຂອງເຂົາເອງ. ລຳໜຶ່ງນີ້ເທົ່າໃດຊະນີ້ເນາະ? ກໍຊິ ຄືວ່າແລ້ວຂອງເຂົາເຈົ້າແຜ່ເອົາແບບຊັ້ນເນາະ ຕັດເອົາ. ໂດຍ. ເອົາ ພີ່ນ້ອງເນາະ ເອົາ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີ ພີ່ນ້ອງເນາະ. ພົບເຈີກັນອີກຄືເກົ່າຄືເດີມ ພີ່ນ້ອງເນາະ. ເອົາ ກະດຽວພາທາງພໍ່ແມ່ພີ່ນ້ອງເຮົາເນາະ ຕິດຕາມເບິ່ງເປັນອີກເຄສໜຶ່ງເນາະ. ຈະນຳສະເໜີໃຫ້ທາງພີ່ນ້ອງເຮົາໄດ້ຮັບໄດ້ຊົມ ກະເບິ່ງນຳກັນ. ແຕ່ວ່າຊິໃຫ້ທາງອາເຈືອງເປັນລ່າມໃຫ້ມື້ນີ້ ພີ່ນ້ອງເນາະ. ເພິ່ງພາ ແລະ ກະຮູ້ຈັກນຳກັນວ່າເປັນຈັ່ງໃດເນາະ. ເພາະວ່າມື້ວານນີ້ກະໄປຢູ່ ໄດ້ເຫັນລາວເສຍຫຍ້າເນາະ ເສຍຫຍ້າ ໂດຍ ຄົນດຽວ ພີ່ນ້ອງ. ທາງອາເຈືອງກະ ໂອ້ ເຫັນພາບແລ້ວກະເລີຍມານຳໃຫ້ທາງບໍ່ຊຽງວ່າມີຢູ່ຄອບຄົວໜຶ່ງວ່າຊັ້ນເນາະ. ໄປເນາະ ເພື່ອເປັນການເສຍເວລາ ມັນຊິຄ່ຳຊິມືດ. ເຈົ້າຖືເອົາອັນນີ້ກໍໄດ້ເຈືອງໄປ. ໂດຍ. ໄປ ລັອກໄວ້ແລ້ວບໍ່ລົດ? ເອົາລັອກຄໍໄວ້ກ່ອນເນາະ. ຈັກໜ້ອຍບັດຍ່າງມາລົດເຮຍຊິວາຍອີກແລ້ວ ຫຍຸ້ງອີກແລ້ວພີ່ນ້ອງເອີຍ. ເນາະ. ດອງອາຍຍາດ ໂອເຄ ລູກເອີຍ ຍຸງ ນ້ອງສະເນາະ. ຄືເກົ່າຫັ້ນລະ ເຈົ້າເວົ້າແລ້ວກໍຖາມແລ້ວກໍແປເດີ. ໂດຍ. ນີ້ແຫຼະເຮືອນລະ. ໃສຫຼັງໃດ? ນີ້ແຫຼະ. ໂອ້ ຕໍ່ໜ້າເລີຍນີ້ບໍ່? ໂດຍ. ໂອ້ ຈັກຢູ່ຫຼືບໍ່? ເປັນເຮືອນກະ ໂອ້ ຫຼັງນີ້ເຮົາຜ່ານເລື້ອຍຢູ່ນີ້ເນາະ. ອັນນີ້ມັນຍັງສະ ຄືມີແຕ່ເສົາແທ້ນີ້. ເສົາເຮືອນເຂົາເຈົ້າ. ຫຼັງນີ້ບໍ່ເຈືອງ? ໂດຍ. ໂອ້ ຫຼັງນີ້ບໍ່ມີໃຜເຂົ້າມາຢ້ຽມຢາມແມ່ນບໍ່ນີ້? ໃສ່ ໂອ້ ໃຫ້ລູກເພິ່ນໃສ່ເສື້ອແດ່ ໃສ່ສົ້ງແດ່ເຈືອງ. ອອນ ອະກີອອນແລ້ວນາຍເຈາະກົດເອົາ. ໃຫ້ລາວໃສ່ ໃສ່ສົ້ງແດ່ເນາະ. ເອົາໃສ່ສົ້ງໃສ່ເສື້ອກ່ອນພີ່ນ້ອງ. ຫັນມາທາງນີ້ກໍມີແຕ່ປ່າກ້ວຍ ອັນນີ້ກໍເນາະ. ໂດຍ. ລົງໄປນີ້ກໍຮົກຢູ່ພີ່ນ້ອງ ແຕ່ວ່າຖ້າແປງລົງໄປນີ້ມັນກໍເປັນໜ້າທາງໄປເລີຍແລ້ວນີ້ເນາະ. ໂດຍ. ເອົາດິນມາຖົມນີ້ກໍງາມແລ້ວພີ່ນ້ອງ. ໂອເຄ ໃຊ້ແລ້ວລາວວ່າ. ໄປເຈືອງເຮົາບາດນີ້. ສະບາຍດີ. ໂດຍ ໂດຍ ເອົາ ຫັ້ນລະ ນັ່ງຢູ່ຫັ້ນກໍໄດ້ດອກ ມັນຈັ່ງແຈ້ງ. ຫຍັບຂຶ້ນໄປອີກໜ້ອຍໜຶ່ງກໍໄດ້. ແຕ່ໃຊ້ຊິກີ ໂອເຄເນາະ. ໄປເຈີ ຂຶ້ນໄປພຸ້ນລະ ນັ່ງຂ້າງໆຫັ້ນກໍໄດ້. ລູກໄປເນາະ ຕົວະຊິ ເຈົ້າລະຖາມ. ດັງກ່ອນນາຍ ດັງກ່ອນພຸ້ນລະ. ຕົວະຊິມາ ໃຊ້ລູກຈັກຄົນຫັ້ນນະ? ສີ່ ແຕ່ ໂດຍ ເອົ້າ ແຕ່ວ່າບໍ່ໄດ້ຢູ່ນຳກັນຈັກຄົນກໍ? ສີ່ຄົນ. ໄປຫຼິ້ນບໍ່? ລູກຜູ້ໜຶ່ງໄປຫາໜໍ່ໄມ້. ໂດຍ ເອົາ ເຈີງ ນັ່ງລົງດີໆກໍໄດ້ ເຈົ້ານັ່ງກໍໄດ້ລະ ໃຫ້ເຈົ້ານັ່ງຖາມ. ລູກຜູ້ໜຶ່ງທີ່ນອນ ລູກປີປາຍ. ໂອ້ ລູກປີໜຶ່ງ. ໂດຍ ເອົາເນາະ ກ່ອນອື່ນກະດຽວໃຫ້ທາງອາເຈືອງແຫຼະເປັນລ່າມ ເພາະວ່າລາວຖາມ. ກໍຍັງໜຸ່ມຢູ່ເດ້ນີ້ເນາະ. ຊື່ແນວໃດກໍເຈົ້ານະ? ຊື່ນາງນາ. ຊື່ນາ. ໂດຍ ນ້ອງນາເນາະ. ແມ່ນ. ໂດຍ ຈັກ ອາຍຸເທົ່າໃດເດ້? ອາຍຸ 25. 25 ປີ. ໂດຍ ເປັນຄົນບ້ານເກີດເມືອງນອນຢູ່ນີ້ເລີຍບໍ່? ລູກເອີຍ ມາເຮົາ ເຈົ້າຫັ້ນລະ. ເຮົາເກີດຢູ່ບ້ານຮໍ. ບ້ານ ບ້ານຢູ່ ອໍ ບ້ານຮໍ. ໂດຍ ຕາສະແລນບໍ່? ໂດຍ. ໂອ້ ແລ້ວມາເອົາຜົວ ແລ້ວມາສ້າງຄອບຄົວຢູ່ນີ້ເນາະ. ໂດຍ. ແຕ່ອັນເຮືອນຊານກໍແມ່ນຂອງຊຸມເຈົ້າເລີຍບໍ່ນີ້ນະ? ໂດຍ. ຢູ່ຈັກປີຈັກເດືອນແລ້ວນີ້ ສ້າງຄອບຄົວ? 10 ປີແລ້ວ. ຢູ່ນີ້ໄດ໋. ໂດຍ. 10 ປີແລ້ວພີ່ນ້ອງເນາະ. ເນາະ ເອົ້າ ເປັນຈັ່ງໃດສະ ການກິນການຢູ່ໃນຄອບຄົວ? ມື້ເຊົ້າບໍ່ໄດ້ກິນເລີຍເຂົ້າ. ເອົ້າ ເປັນຈັ່ງໃດວ່າບໍ່ໄດ້ກິນເຂົ້າ? ໝົດແລ້ວເຂົ້າ ເຮົາກິນຈັກກົບ ກິນກັບກ້ວຍ. ແນວໃດເກາະເຈືອງ? ລາວວ່າເຂົ້າໝົດແລ້ວ. ບໍ່ມີເຂົ້າກິນຊັ້ນບໍ່? ໂດຍ. ແຕ່ເຊົ້າເຮົາໄປໄຮ່ບໍ່ໄດ້ກິນເລີຍເຂົ້າ. ມື້ຍັງກໍໄປຫາໜໍ່ໄມ້ ມີແສນໜຶ່ງຈະຊື້ເຂົ້າ. ເອົາງ່າຍໆຊະ ນີ້ເຂົ້າບໍ່ພໍກິນບໍ່ດຽວນີ້ນະ? ໂດຍ. ບໍ່ເຫັນຈັກສອບເລີຍເຂົ້າໃນເຮືອນ. ເຂົ້າ ເດີພີ່ນ້ອງ ເຂົ້າແລ້ວບໍ່ມີ. ເຂົ້າຊັກ ກໍຊັກໃຫ້. ໂດຍ ໂດຍ. ມີເຄື່ອງໃຫ້ຄົນຫວຽດໃຫ້ ໄປຂາຍໜໍ່ໄມ້ ເຈີຄົນຫວຽດໃຫ້ເຄື່ອງແດ່. ໂດຍ. ມາເຂົ້າບໍ່ມີເລີຍ ເພື່ອເຮົາເຮັດວຽກ ເພື່ອເຮັດເຮືອນຄົວແດ່. ເອົາຂະໜົມກ່ອນ ເພິ່ນຈັ່ງບໍ່ລືມ. ແຕ່ວ່າເຮັດໄຮ່ຢູ່ເນາະ. ໄຮ່ເຈົ້ານັ້ນບໍ່ຊຽງໄດ້ເຫັນຢູ່ ເພາະວ່າເຈືອງຊີ້ບອກຢູ່ມື້ວານນີ້. ໂດຍ. ລົງໄປນັ້ນກໍເນີນໆ ໝ່ອງຫັ້ນແຫຼະເນາະ ເຈືອງເນາະ. ໂດຍ ໄຮ່ລາວແຫຼະນະ. ຜູ້ດຽວລາວເຮັດ. ຜູ້ດຽວບໍ່ເຮັດ? ເອົາ ອັນຜົວໄດ້ຊະ? ຜົວເຮັດວຽກຜົວ. ຜົວນັ້ນເຮັດວຽກຜົວ. ຜົວເຮັດວຽກມັນ. ອໍ ມັນກໍມີນຳບໍ່ເຈົ້າ? ມັນກໍ ມີດິນເຂົາ ເຮັດດິນເຂົາ. ລາວເຮັດດິນເຂົາເຈົ້າ ຂໍເຮັດດິນເຂົາເຈົ້າ. ຢູ່ເທິງນີ້ແຫຼະມັນ. ງາມຢູ່ບໍ່ມັນ? ງາມໜ້ອຍໜຶ່ງ. ງາມໜ້ອຍໜຶ່ງ. ແຕ່ວ່າງາມບໍ່ຫຼາຍເນາະ. ໂດຍ. ປີໜ້າກໍເຮັດໃຫ້ ມັນຍັງບໍ່ໄດ້ກິນເຂົ້າ. ຫ້າຊອບເຂົ້າ ຫ້າເປົາ. ລູກເຮົາໂຕໜຶ່ງກໍເຈັບ. ບໍ່ມີ ເປັນຫຍັງນະ? ມີຢາ ໄຂ້. ເອົ້າ ເຈັບເປັນຕ່ອມໝົດ ບໍ່ມີເງິນຊື້ຢາ. ໂອ້ ເຈັບນອນນະ. ຄົນລາວຈັ່ງນອນເນາະ. ໂດຍ. ລາວເປັນໄຂ້ຊັ້ນບໍ່? ເປັນຕ່ອມໝົດ. ເປັນຕຸ່ມ. ໂດຍ. ຕຸ່ມມັນຄ້າຍໆຄືຕຸ່ມເປັນຜືດແດງຫັ້ນບໍ່? ໜຶ່ງແລ້ວ ເປັນມາບໍ່ມີຢາໄປກວດ. ເປັນໄດ້ອາທິດໜຶ່ງແລ້ວ ບໍ່ມີເງິນພາໄປຫາໝໍ. ນອນກາງຄືນມັນຊິບໍ່ໄຫ້ໂພດໂພບໍ່ນີ້? ເອົາຂະໜົມໃຫ້ລາວນີ້ກໍໄດ້ ລາວຈັ່ງບໍ່ອັນນັ້ນເທື່ອ. ເອົາ ໃຫ້ລູກເຈົ້າໂລດ. ໂອເຄ ເອົາໃຫ້ລາວໄປນັ່ງກິນຢູ່ພຸ້ນກໍໄດ້. ປະເກປະ ປະລະ ປະເກ ຈ້າປະເກ. ໂດຍ ໂດຍ. ພາກັນຢູ່ນີ້ນະ ຫົກຄົນບໍ່? ເຈົ້ານັ້ນ ແລະ ລູກນັ້ນສີ່ຄົນ. ສີ່ຄົນ. ລູກນັ້ນຜູ້ຍິງຜູ້ຊາຍຈັກຄົນນີ້ນະ? ຜູ້ຍິງສາມ. ຜູ້ຍິງສາມ ຍິງຊາຍໜຶ່ງ. ອັນນີ້ລູກຫຼ້າບໍ່ຜູ້ນີ້ນະ? ໂດຍ. ສ່ຳກັນໝົດລູກນະ. ສ່ຳກັນ ສ່ຳກັນລູກນະ. ໄລ່ລຽງສ່ຳກັນເລີຍບໍ່? ຄືວ່າຫົວປີທ້າຍປີເນາະ. ໂດຍ. ສ່ຳກັນເລີຍເນາະ. ໂດຍ. ລູກທີ່ລ້ຽງນ້ອງຕະຫຼອດ ແມ່ເຮັດໃຫ້. ໂອ້ຍເນາະ ອັນນີ້ຫ້ອງຄົວບໍ່ນີ້ນະ? ໂດຍ. ໄດ້ຫຍັງສະກິນເຂົ້າຕອນແລງ? ບໍ່ມີເລີຍ ແຕ່ເຊົ້າແມ່ອຶດເຂົ້າ ມີຫຍັງກໍອຶດ. ເອົາງ່າຍໆ ບໍ່ມີເຂົ້າເລີຍຊັ້ນບໍ່? ບໍ່ມີເລີຍ ກິນຊ່ຳນີ້ລະບໍ່ມີເລີຍ. ໃຊ່ນະ ໃຜລູກເຈົ້າບໍ່? ລູກ. ເອົາໄປລູກໄປ ຂຶ້ນໄປ. ໂອ້ ຄ່ອຍໆ ຄ່ອຍໆ. ຜູ້ນັ້ນບໍ່ລູກກົກນະ? ລູກ ໄປນັ່ງພຸ້ນກ່ອນເຈົ້ານະ ໄປຫຼິ້ນ. ໃຊ່ນະ ໄລ່ຫຍັງຫັ້ນນະ? ທຳໄມ? ອັນນີ້ບໍ່ລູກລາວມາກິນນະ? ໃຊ່ເບິ່ງນະ. ໂອ້ ນ້ອຍໆ ກໍໄປຫາໜໍ່ໄມ້ເກັ່ງແທ້ເນາະ. ຕະຫຼອດນຳແມ່ໄປຂາຍຢູ່ບ້ານດົງເດີລູກເນີ ໄປຫາ ແມ່ເມີຊະນົວແຕ່ໄປຫາ. ໄປຫາໜໍ່ໄມ້ເນາະ ຫາກະມາ ແມ່ນບໍ່? ໂດຍ. ລ້ຽງນ້ອງ ໄປຫາປາ. ເບິ່ງແຂ້ງຂາລາວນີ້ເນາະ. ເອົາ ບໍ່ຖືເນາະ ນີ້ບໍ່ໄດ້ເຄີຍ ບໍ່ໄດ້ກິນຂະໜົມເດ້ ຢາກແບບນີ້ເນາະ. ຫິວໂຫຍນີ້ແຫຼະ. ເຂົ້າ. ຄືວ່າສ່ວນຫຼາຍກໍເຫັນເຈົ້າຫາບໜໍ່ໄມ້ຂາຍເນາະ. ໂດຍ ຕະຫຼອດ. ແຕ່ວ່າຫາບໍ່ໄດ້ສຳພາດລາວຈັກເທື່ອພີ່ນ້ອງ. ມີອັນ ແມ່ນ ມີແຕ່ເບົາລີບໍ່ຖາມເຈົ້າຕອນນັ້ນ? ບ່າວຕຽງທອງ. ຊື່ຊອຍໜໍ່ໄມ້. ໂອເຄລູກ ອັນເບົາໆ ແດ່ລູກລະ ເອົາ ບໍ່ແຍ່ງກັນເດີ. ບໍ່ແຍ່ງກັນ. ໄດ້ຂະໜົມລະແຍ່ງກັນລະບາດນີ້ພີ່ນ້ອງ ຈັ່ງຊີ້ແຫຼະເນາະ. ເຮັດແນວໃດ ບໍ່ມີຢູ່ມີກິນ. ແລ້ວລະບໍ່ ສະເສຍຫຍ້າມັນເຈົ້າ ເສຍຫຍ້າໄຮ່? ຫຍ້າໄຮ່ແລ້ວ ຫຍ້າມັນແລ້ວ ຫຍ້າໄຮ່ຍັງ. ມື້ນີ້ກໍໄດ້ໄປຢູ່ບໍ່ມື້ນີ້? ໄປ. ໄປຢູ່ເນາະ. ໄດ້ກິນເຂົ້າ ເມືອໄປກໍໄດ້ກິນເກືອກກິນກ້ວຍ ກິນກ້ວຍເມືອ. ບໍ່ມີເຂົ້າກິນ ກິນກ້ວຍ. ບໍ່ມີເຂົ້າກິນ ກິນ ເອົ້າ ເຂົ້າຍັງໜ້ອຍໜຶ່ງ ຈະແປ້ງລູກແດ່ກິນ. ລູກເດ້ສາ ກິນຫຍັງສາ? ເຂົ້າໜ້ອຍໜຶ່ງ ແລ້ວກໍຈົ່ງໄວ້ໃຫ້ລູກລະວ່າ. ໂອ້ ມັນລາວໄປໃຫ້ບັດອົດເອົາ. ແມ່ນັ້ນອົດເຂົ້າຊັ້ນບໍ່? ບາດນີ້ອັນເອົາໄວ້ໃຫ້ລູກກິນ. ເອົາງ່າຍໆ ສາ ຕົວນີ້ນະໜັກເຂົ້າແມ່ນບໍ່? ແມ່ນ. ບໍ່ມີເຂົ້າກິນ. ໂອ້ ມັນກໍສຸດແລ້ວ ຄັນວ່າເລື່ອງເຂົ້າເນາະ ບໍ່ມີເຂົ້າກິນນີ້ ເດັກນ້ອຍນີ້ຕິກຳລັງເລີ່ມ ກຳລັງຢາກ ກຳລັງກິນຊ້ຳເນາະ. ເດືອນ 7 ເດືອນ 8 ແມ່ນເພິ່ນຕົກຕະຫຼອດເລີຍ ບໍ່ມີໄດ້ເຂົ້າເລີຍອ້າຍ. ບໍ່ມີຫາຫຍັງ ມີເງິນຫາໜໍ່ໄມ້ເຈີ ມື້ທີ່ເຂົ້າຊື້ ມື້ກໍບໍ່ໄດ້ເຂົ້າຊື້ເຈີ ເອົາເມືອອີກໜໍ່ໄມ້. ມີລົດຄືເຂົາເຈີ ຂາຍລະບ່າວເຈີ ໄດ້ເຂົ້າກິນທັງ ແຕ່ລົດກໍບໍ່ມີເຈີ ບໍ່ມີໄດ້ເຂົ້າກິນ. ແຕ່ຂາຍໜໍ່ໄມ້ເລາະຂາຍ ບັດບໍ່ມີຄົນຊື້ເນາະ. ມັນຫຼາຍ ແລ້ວກໍກັບເອົາມາກິນຊື່ໆ. ຖ້າວ່າເຮົາມີລົດແລ້ວ ເຮົາໄປຂາຍຢູ່ແຖວຊາຍແດນ ເຮັດຫຍັງລະໄດ້ຂາຍ. ໂດຍ. ຢູ່ໃນຕະຫຼາດນະ. ອັນນີ້ກໍນີ້ແຫຼະເນາະ. ບໍ່ດີດອກອັນນີ້ເນາະ. ເອົາ ຕາມນັ້ນລະພີ່ນ້ອງເນາະ ເຮັດຈັ່ງໃດ ມີແຕ່ວ່າອັນ ເຈືອງເອົາເສື້ອຜ້າແລະມາແກະລະໃຫ້ລາວເບິ່ງເນາະ. ໂດຍ. ຈັ່ງໃດໄດ້ໃສ່ໄດ້ຢູ່ບໍ່? ແກະລົງນີ້ແຫຼະ. ໂອ້ຍ ໂອ້ຍ. ອັນນີ້ເສື້ອຜ້າລູກເຮົາເອງອັນນີ້ເດີ. ບໍ່ແມ່ນເສື້ອຜ້າ ເສື້ອຜ້າລູກເຮົາເອງ ແລ້ວລູກເຮົາໃຫຍ່ແຫຼະ. ກັບໜຶ່ງມາມັນຫຼາຍແລ້ວເຮົາຄັດແຍກ. ບໍ່ຊຽງຄັດແຍກແລ້ວກໍໄດ້ເອົາມາແວ່ງໄວ້ໃຫ້ນີ້ແຫຼະເນາະ. ມີຫຼາຍຢູ່ບໍ່ເສື້ອລູກເຈົ້າ? ບໍ່ໄດ້ມີຫຼາຍ ຄົນຫວຽດໃຫ້ນຳ. ອໍ ໄປຂາຍໜໍ່ໄມ້ຢູ່ບ້ານດົງ ຫວຽດເອົາໃຫ້. ເຮົາບໍ່ມີເດ້ ລູກເຮົາບໍ່ມີເດ້ ເປັນເສື້ອ. ເອົາ ດຽວເບິ່ງນຳກັນເນາະ ໃສ່ໄດ້ຢູ່ບໍ່? ໄດ້. ເອົາ ເຈົ້າລອງເບິ່ງໂລດ ລອງເບິ່ງໂລດ. ໂຕນີ້ໄດ້ຢູ່ບໍ່ຜູ້ຍິງນະ? ຍິງ. ອັນນີ້ສົ່ງຜູ້ຍິງ ອັນນີ້ນະ ໄດ້ຢູ່ບໍ່ຜູ້ກິນນີ້ນະ? ໄດ້ລູກ. ກະໄດ້ບໍ່? ໄດ້ແນ່ນອນ. ໄດ້ບໍ່? ເອົາໄວ້ ເອົາໄວ້ເນາະ. ເຮົາຢູ່ບ້ານຫໍຊ່ຳໃດ. ໄດ້ຢູ່. ນີ້ເສື້ອຜູ້ຍິງສ່ວນຫຼາຍກໍພໍດີແລ້ວ ລູກເຈົ້າກໍມີແຕ່ຜູ້ຍິງ. ເພາະວ່າລູກບໍ່ຊຽງນີ້ມີແຕ່ຜູ້ຍິງເບິດສອງຄົນເດ້. ເອົານີ້ອັນໜຶ່ງນີ້ ຜັກບົ້ງ. ໂອ້ ເອົາ ລອງເລືອກເບິ່ງຢູ່ຫະ ລອງເບິ່ງຢູ່ ງາມຢູ່ບໍ່ ຖືກໃຈຢູ່ບໍ່? ງາມ. ເບິ່ງກ່ອນ ເບິ່ງກ່ອນເນາະ. ວ້າ ຫັ້ນເດ້. ງາມໝົດ. ເສື້ອນີ້ງາມຢູ່ແລ້ວ ເສື້ອນີ້ ແຕ່ວ່າບໍ່ຮູ້ວ່າເຈົ້າຊິມັກຫຼືບໍ່ຫັ້ນແຫຼະ. ງາມໝົດເສື້ອນີ້. ງາມໝົດ. ອັນນີ້ຊິ ໂອ້ ເຈົ້າໃສ່ ກໍພໍດີເລີຍ. ລອງໃສ່ເບິ່ງຢູ່ຫະ ເພິ່ນວ່າພໍດີ. ດີ ເຮົາໃສ່ຈອຍ ສີຊົມພູເນາະ. ດີ ພໍດີເລີຍເນາະ. ຄື ເອົາລອງເບິ່ງອີກ ລອງເບິ່ງ ລອງຫາເບິ່ງອີກ. ໂອເຄ ໂອເຄ. ເອົາໃສ່ເລີຍກໍໄດ້ ແລ້ວຈັ່ງຖອດກໍໄດ້ລະ. ບໍ່ຕ້ອງຊັກກໍຢ່າເດີ ໃສ່ເລີຍໂລດ ໃສ່ແລ້ວຈັ່ງຊັກເດີ. ນີ້ໆ ໄດ້ໆ. ອັນນີ້ເສື້ອພີ່ເປວ ອັນນີ້ເນາະ ເອົາລອງເບິ່ງ ມັນມີຫຼາຍແຫຼະ ເຈົ້າຄັດແຍກເບິ່ງເດີ. ໃນລູກເຮົາດີ. ໃນພໍດີນະ. ໂດຍ. ແກະໄວ້ໃສ່. ສາວເຈືອງມາພີ້ກ່ອນ ເອົາມາຈັບອັນນີ້ ເອົາມາພີ້ກ່ອນ. ໂອເຄ ມັນອອກກ່ອນ. ເອົາ ເບິ່ງເດີ ຫຍັບຂຶ້ນມາໃກ້ໆ ພີ້ກໍໄດ້. ໃສ່ເບິ່ງຫະ ປາດໂທ້ ໂພດດີໆເນາະ. ທຳບໍ່ມີໄດ້ເຂົ້າໃຫ້ອ້າຍ. ເຮືອນແລ້ວກໍຊ່ອງລົມເນາະ. ເຮົາເຮັດວຽກແນ່ ເຮົາມີເຮືອນ ເຮັດວຽກຕະຫຼອດເນາະ. ເຈີຕາຕະກີ້ເຮືອນເຮົານ້ອຍໆ. ໂດຍ. ຕົກບໍ່ມີໄດ້ນອນ. ດີແລ້ວອ້າຍ. ເປັນຈັ່ງໃດເບິ່ງຫະ ເບິ່ງຄັກໆກ່ອນ. ລາວຫຼາຍຢູ່ນີ້ນະເສື້ອ ສຳລັບນີ້ແບ່ງອັນນີ້ກໍໄດ້ ແຕ່ວ່າລູກເຈົ້າບັດຫຼາຍຄົນແດ່ ຕ່າງ ຄັນວ່າເຈົ້າໂຕໃດທີ່ເຈົ້າໃສ່ບໍ່ໄດ້ ເຈົ້າກໍແບ່ງໃຫ້ທາງນ້ອງກໍໄດ້ເດີ. ດີແລ້ວເຮົານີ້. ງາມບໍ່ນີ້? ງາມ. ໂອ້ ໃສ່ນີ້ງາມເດ້ເຈົ້ານີ້ເນາະ. ງາມ. ປ້າ ໃສ່ໄປຫາບໜໍ່ໄມ້ຂາຍ ຄົນຈຳບໍ່ໄດ້ພຸ້ນແຫຼະນີ້ ຄົນຊື້ນີ້. ໄປຫາໜໍ່ໄມ້. ທ່ານລືມໄດ້ຊື່ແນວໃດເກາະ? ຊື່ນາງນາ. ນາເດ້ເນາະ. ໂດຍ. ຢູ່ບ້ານອາຫໍ. ໂດຍ. ເຂົ້າໄປຕາດສະແລນພຸ້ນແຫຼະພີ່ນ້ອງ ມາສ້າງຄອບຄົວ ມາເອົາຜົວຢູ່ນີ້ເນາະ. ໂດຍ. ບັດນີ້ອັນຜົວລາວໄປໃສ ອັນຜົວເຈົ້ານະຕອນນີ້ນະ? ໄປຂຸດກ້ວຍ ໄຖນາຈ້າງເຂົາ. ໄປຮັບຈ້າງ. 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 ໂດຍ. ຍັງບໍ່ທັນໄດ້ມາບໍ່? ບໍ່. ວັນເທົ່າໃດນະເພິ່ນຈ້າງ? ໜຶ່ງ 1,100. ຫຶ? ໂຕໜຶ່ງ 1,100. ແກລກອມພຣຽດນະ. ລາວອັນນັ້ນໄປເອົາໜໍ່ນະ ໜໍ່ກ້ວຍບ່ອນທີ່ເຂົາໄວ້ນະ. ໜໍ່ກ້ວຍທີ່ເຮົາທວງກິນນີ້ບໍ່? ໂດຍ. ຕົ້ນລະ 1,000 ກີບບໍ່ນັ້ນນະ? ໂດຍ ຕົ້ນລະ 1,000 ກີບ. ປາບ 1,000 ກີບ ແຕ່ລູກບໍ່ໄດ້ເຂົ້າກິນນຳ. ພວກເຮົາເຮັດວຽກມາ ຄັນຢ້ານເຂົາຢູ່ເຮືອນນະ ຈະຢ້ານລູກເຮົາ. ນັ່ງຢູ່ລູກ ນັ່ງລົງລູກລະ. ນັ່ງລົງ. ນັ່ງລົງເດີ ບໍ່ດື້ເດີ ມື້ໜ້າຄັນນັ້ນບໍ່ເຊັງຊິເອົາຂະໜົມມາໃຫ້ອີກເດີ. ເນາະ ໄດ້ຫຳໄດ້ເຂົ້າປະ. ເບິ່ງເນາະນີ້ ແມ່ນໄດ້ຊິຊ່ອຍ ໄດ້ເຂົ້າປະ ຊິລູກກໍຢາກໃສ່ ເຈົ້າກໍ ເອົາມາແຕ່ໃສ? ຊ່ອຍມາແຕ່ໃສ? ໃນກະເປົາລະ. ເອົາມາໃສ່ໃຫ້ລູກ. ໂອ້ຍ ລູກເນາະ ກິນຢູ່ໂຕໜຶ່ງ. ເອົາ ນັ່ງລົງກ່ອນ ນັ່ງລົງກ່ອນ. ອັນນັ້ນ ເນາະ ພີ່ນ້ອງ ໃນຊື່ນາງແລນ ໃນວິນເນີ. ຜູ້ນີ້ຊື່ ນາງແລນ. ນາງແລນ. ວິນເນີ. ວິນເນີ. ລູກບໍ່ບຸນສາລະວັນນີ້ນີ້. ໂດຍ. ອັນ ຊື່ຫຍັງລູກເຈົ້າ? ນາງເພັນ. ນ້ອງເພັນ. ຜູ້ນ້ອຍທີ່ວ່າລາວບໍ່ສະບາຍນີ້ຊະ ຊື່ປິນ. ນາງປິນ ນາງເລັນ. ປ່ວຍລາວບໍ່ສະບາຍ ເພິ່ນຍັງນອນຢູ່. ມີຢາກິນຢູ່ບໍ່? ບໍ່ ເຂົ້າລະບໍ່ມີ ຢາລະບໍ່ມີ. ນ້ອງເວົ້າສັດຊື່ ບໍ່ໄດ້ເວົ້າ. ເວົ້າສັດຊື່ ບໍ່ມີຫຍັງເລີຍ. ຄັນມີຈະເວົ້າມີ ບໍ່ມີຈະເວົ້າບໍ່ມີ. ເຮືອນແຫຼະ ມີເຮັດວຽກຈະມີຈະເວົ້າມີຫັ້ນ. ນີ້. ໂດຍ ໂດຍ. ມີເຮືອນໜ້ອຍໜຶ່ງແນ່ ຝົນຕົກປຽກໝົດເດ້ອ້າຍ. ປຽກບໍ່? ນີ້ ນອນມື້ກີ້ປຽກໝົດ. ໂດຍ ໂດຍ. ເຂົ້ານ້ຳນີ້ແມ່ນລູກເຕົ້ານີ້ອີ່ມຊຸມື້ຢູ່ບໍ່? ຈອນໄປຊະນົວະນະ. ຮະ? ໄປແຕ່ລະມື້ ມີຈະດອຍໄປໃຊ້ ບໍ່ໄດ້ ບໍ່ໄດ້ອີ່ມຊຸມື້. ມື້ເຮົາໄຫ້ຕະຫຼອດ ໄຫ້ຕະຫຼອດ ຄິດຮອດລູກ. ເປັນຈັ່ງໃດຄືວ່າໄຫ້? ຄິດເຂົ້າມາບໍ່ມີ ບໍ່ມີເຂົ້າກິນໃຫ້ລູກ. ເຮັດວຽກຕະຫຼອດມາບໍ່ມີເຂົ້າ ເຮົາໄຫ້. ແມ່ນຫຍັງເຮັດຫຍັງມີເງິນເດີ ຊື້ເຂົ້າໃຫ້ລູກກິນ. ແມ່ນຫຍັງບໍ່ມີ ມື້ຫຍັງມີ ແມ່ໄປຫາໜໍ່ໄມ້ ມີແສນໜຶ່ງຊື້ເຂົ້າກິນ. ຊື້ເຂົ້າກິນ 2 ວັນ 3 ວັນ ມີເຂົ້າຈະໄປເຮັດໄຮ່. ໝົດລະເຂົ້າກໍຈະຫາໜໍ່ໄມ້ຂາຍອີກ. ມື້ໃດໝົດແລ້ວເຂົ້າ ອັນກໍມື້ອື່ນຈະໄປຫາໜໍ່ໄມ້. ຄັນກໍມີເຂົ້າຈະມື້ອື່ນກໍໄປເຮັດວຽກ. ມື້ອື່ນຊິໄປໃສມື້ອື່ນ? ໄປໄຮ່. ໄປໄຮ່ບໍ່? ໄປເສຍຫຍ້າໄຮ່ເນາະ. ມີເຂົ້າເຈີ ກັນມີເຂົ້າເຈີ ໄປເຮັດໄຮ່. ນັ່ງລົງກ່ອນລູກ ນັ່ງກ່ອນ. ໂອ້ຍ ກູກ່ອນເນາະ. ລູກລາວກໍມົມເມົາອີ່ຫຼີພີ່ນ້ອງເນາະ. ອາບນ້ຳອາບໃນຢູ່ໃສນີ້ນະ? ບໍ່ມີໄດ້ນ້ຳອາບ ໃນມື້ໃນມີຝົນຕົກຈະອາບຢູ່ໃນ ອາບຢູ່ກະຖັງອັນນີ້. ມີນ້ຳຝົນຕົກ ນ້ຳຝົນຕົກມາກໍອັນນີ້ອາບຢູ່ນີ້ເນາະ. ໂດຍ. ຖ້າບໍ່ມີໄດ້ສະໄປອາບໃສ? ບໍ່ມີນ້ຳເຈີໄປອາບຢູ່ ໄປນັ່ງຢູ່ໃນພຸ້ນກ່ອນລູກ ໄປນັ່ງຢູ່ໃນພຸ້ນກ່ອນ. ອ້າຍເອີຍ ໝໍຊິລະອ້າຍ. ນະ ອາບຢູ່ນ້ຳຫ້ວຍ ກິນນະ ກິນນ້ຳຫ້ວຍ. ເຮົາໄປອ້າຍເອີຍ ມື້ຫຍັງກະນັ່ງແດດຫັ້ນ ໄກເນາະ. ມັນຊິເວົ້າກະ ນັ່ງແດດແນ່ ລູກເຮົາໄຫ້ ເນາະ. ເອົາ ແບ່ງກັນດີໂລດ ເອົາ. ອໍ ໃຫ້ຖົງໜຶ່ງກິນນີ້ເຫຼື້ອມມາບເລີຍພີ່ນ້ອງ. ເຫຼື້ອມມາບເລີຍ. ອໍ ສົມມາອຶດເຂົ້າອຶດນ້ຳ ບໍ່ມີກິນນີ້ເນາະ ອັນນີ້ເນາະ. ບໍ່ໄດ້ກິນ. ອໍ ບໍ່ ແຊບບໍ່ລູກ? ແອມບໍ່? ແຊບບໍ່? ໂດຍ. ໂດຍ ໄປມາເອົາ ເຮົາມາເອົາໄວ້ດັງມາເອົາ. ປົກກະຕິພີ່ນ້ອງເອີຍເນາະ ຢູ່ເຂົ້າຢູ່ນ້ຳ. ເອົານີ້ ດຽວກ່ອງດຽວເອົາໃຫ້ຜູ້ນ້ອຍຊະ. ແລະຜູ້ໂຕໄຂ່ທີ່ສຸດ. ເອົາ ບໍ່ດັງ ບໍ່ສຽງດັງ ຄັນບໍ່ເອົາເລີຍຂະໜົມເລີຍນະ. ຢ່າສຽງດັງເດີ. ໂອ້ຍເນາະ ອັກເປັນຄັ້ງແລກຊະເນາະ ມີແຕ່ວ່າຫັ້ນແຫຼະພີ່ນ້ອງເອີຍ. ລຸກມາເບິ່ງນຳກັນເນາະ ເຫັນທາງອາເຈືອງວ່າລຳບາກແຮງ ກໍເລີຍມາເບິ່ງນຳກັນ. ເອົາ ມີແຕ່ວ່າອັນນີ້ແຫຼະ ເສື້ອຜ້າເດີ. ໂດຍ. ໂອ້ ນົມແຍ່ງກັນລະບາດນີ້ ມາກ່ອງດຽວໜຶ່ງ. ດຽວ ຢ່າປາກ ຢ່າປາກ ຢຸດກ່ອນເດີ. ຈະປາກ. ເຮັດໃດຊະພີ່ນ້ອງ ຂໍໂທດຂໍອະໄພຫຼາຍໆ. ເອົາ ເອົາ ຈັບດີໆ ເອົາ ດູດ. ມັນກໍແຍ່ງ ດຽວໆ ແປັບໜຶ່ງລູກ. ເນາະ ອຶດເຂົ້າອ້າຍເອີຍ. ເອົາມາ ມາໃຫ້ນ້ອງດູດກ່ອນ. ມາພີ້ກ່ອນ. ລາບອື່ນອ້າຍນະ ດຶງໂລເລີຍນະ. ເອົາແບ່ງກັນລູກເດີ. ແບ່ງກັນເດີ. ເກັ່ງໆເດີ. ເອົາ ຈັ່ງນັ່ງລົງກ່ອນນີ້ ນີ້ ທາງນ້ອງກິນຈັກໜ່ອຍກ່ອນ. ໂອ້ຍ ເນາະ ພີ່ນ້ອງເອີຍ ເຮັດໄດ້ອັນນີ້ເນາະ. ຫານ ເອົາ ໂອ້ຍ ເຊື່ອງແມ່ ເອົາ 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 ບາດນີ້. ແມ່ ເອົາ ເອົາ ຊະເນາະ ພີ່ນ້ອງ ມີແຕ່ວ່າໜຶ່ງມາກະຄອບຄົວເດັກນ້ອຍຫຼາຍ ຊິກະໜຶ່ງອາຫານການກິນນີ້ແຫຼະ ເຂົ້ານ້ຳຊ້ຳປານີ້ແຫຼະ. ເອົາງ່າຍໆໂລດຊະເນາະ ຄືເຮົາເຫັນນຳກັນນີ້ແຫຼະ ໜຸ່ມກໍຍັງຍາດກັນກິນ ອຶກຕຶກອຶກຂະນອງ. ເອົາ ຜູ້ແຊງກໍມີແຕ່ເສື້ອນີ້ເດີ ເພາະມັນຄ່ຳແລ້ວ ມີແຕ່ວ່າເຂົາວ່ານັ້ນກໍດຽວຊິມາຢ້ຽມຢາມຖາມຂ່າວໃໝ່ ວ່າໃຫ້ທາງອາເຈືອງພາມາມື້ນີ້ກໍເດີ. ນ້ອງສີ ພີ່ນ້ອງເນາະ ແມ່ລູກສີ່ ແຕ່ວ່າຜົວລາວກໍໄປຮັບຈ້າງ. ນ້ອງນາເນາະ. ປ້າເຮົາ ນ້ອງສີ. ສີນັ້ນປ້າບໍ່? ປ້າຜົວເຮົາ. ໂອເຄ ໂອເຄ ເອີ້ນຊື່ຜິດແລ້ວພີ່ນ້ອງ ຂໍໂທດຫຼາຍໆ. ນ້ອງນາເນາະ. ໂດຍ. ສີຄືກັນເນາະ. ເອົາ ມີແຕ່ວ່າຫັ້ນແຫຼະ ເສື້ອຜ້ານີ້ນະເດີ ບໍ່ສຽງກະ ຈັ່ງໃດກະດຽວຊິມາຢ້ຽມຢາມຖາມຂ່າວໃໝ່ເນາະ. ເອົາ ສະບາຍດີທາງອັນພໍ່ແມ່ພີ່ນ້ອງແດ່ເນາະ. ສະບາຍດີພໍ່ແມ່ພີ່ນ້ອງ. ໂດຍ ເອົາ ໄປ ບາດນີ້ໃຫ້ເພິ່ນເຮັດຢູ່ເຮັດກິນພີ່ນ້ອງເນາະ. ມັນຄ່ຳມືດແລ້ວ ເຮົາກໍຊິໄດ້ເດີນທາງກັບ. ບໍ່ຮູ້ໜຶ່ງເວົ້າຊ່ຳໃດ. ໂດຍ ໂດຍ ເອົາ ໄປເນາະ. ແລະ ຊ່ຳນີ້ແຫຼະພີ່ນ້ອງເນາະ. ໂອ້ຍ ໄດ້ເນາະ ເຮືອນລາວກໍຢູ່ຮິມທາງຢູ່ນີ້ແຫຼະ. ໄປ. ຂຽງກໍຊິຫຼຸດແລ້ວນີ້ເນາະ. ຮ້ອນພີ່ນ້ອງເອີຍເນາະ. ນີ້ເນາະ ແກ່ກ້ວຍນີ້ໂພດອີ່ຫຼີນີ້. ໄປເນາະ ຫັນມາພີ້ກໍໄດ້ ເບິ່ງເຮືອນລາວບັດນີ້ພີ່ນ້ອງ. ນີ້ ຢູ່ນຳກັນຫົກຄົນເນາະ ລູກນ້ອຍຫົວພຽງຫົວ ລູກຜູ້ໃຫຍ່ນະປະມານ 6 ປີ. ລູກຫຼາຍກັນນີ້ແຫຼະພີ່ນ້ອງເນາະ ຄືເພິ່ນເວົ້າຫັ້ນແຫຼະເນາະ ລູກຫຼາຍກະ ອາຫານການກິນບໍ່ພຽງພໍນີ້ກະລຳບາກພີ່ນ້ອງເອີຍເນາະ. ເພາະສະນັ້ນກະ ລາວກະດີໃຈໄດ໋ພີ່ນ້ອງ ເຮົາມາຢ້ຽມມາຢາມກະມີເສື້ອຜ້າໜ້າແພ ລາວກະໄດ້ຊ່ຳນີ້ກະໂອເຄແລ້ວເນາະ ເພິ່ນກະດີໃຈ. ໄປເນາະ ຖືວ່າເປັນອີກເຄສໜຶ່ງເນາະ ມື້ນີ້ກະມານຳສະເໜີໃຫ້ທາງພີ່ນ້ອງປ້າລຸງ FC ເຮົາໄດ້ຮັບໄດ້ຊົມເບິ່ງນຳກັນເນາະ. ຖ້າວ່າພີ່ນ້ອງ FC ເຮົາເນາະ ຢາກຊ່ວຍເຫຼືອຄອບຄົວ ເຄສຂອງທາງນ້ອງນາເນາະ ກະຍິນດີເດີພີ່ນ້ອງເດີເນາະ. ຂຶ້ນຢູ່ກັບປັດໄຈ ຂຶ້ນຢູ່ກັບສັດທາເນາະ ເປັນອາຫານການກິນ ຫຼືວ່າເປັນເສື້ອຜ້າໜ້າແພ ເປັນຫຍັງກະແລ້ວແຕ່ເນາະພີ່ນ້ອງເນາະ. ຂໍໃຫ້ນີ້ແຫຼະ ໄດ້ຢູ່ໄດ້ກິນເນາະ ຊ່ອຍກັນອຸ້ມຊູກັນໄປເນາະ. ເອົາ ຝາກແດ່ເດີພີ່ນ້ອງເດີເນາະ. ບໍ່ຊຽງກັບທາງອາຈຽງກ່ອນ ເດີນທາງກ່ອນບາດນີ້ເນາະ ກັບເມືອບ້ານກ່ອນເນາະ. ເອົາ ບາຍບາຍເດີພີ່ນ້ອງເດີເນາະ ເບິດສູ່ຄູ່ສູ່ຄົນເນາະ ໄປ.